ຕັບເປັນຕາແຊບບໍ່? ອັນນີ້ແມ່ນເພິ່ນຮ້ອງວ່າເຍື່ອຂອງປຸ້ນ ຜັກກັບ ມາສອງຄົນຄືເກົ່າ ກັບຫົວໜ້າສອງຄົນ. ໂຈ້ກໍສັ່ງໄປແລ້ວ ແຕ່ວ່າຍັງບໍ່ໄດ້ເທື່ອ. ຂອບໃຈ. ນີ້ ນີ້ຂອງໂຈໂຈ້. ຈະແຊບກວ່າຕອນ ເອົາແຕ່ກຸ້ງລ້ວນໆເລີຍ ເພາະວ່າມັກກິນກຸ້ງ. ດຽວເອົາມາປຸງພ້ອມກັນ. ອຸປະກອນກ່ອນ ອຸປະກອນຕຳລົງມື ນີ້ ເຂົ້າປຸ້ນຕ້ອງມີພິກສົດ ໝາກເຜັດສົດ. ແຊບເປັນ ອນນີ້ຈະກິນໝົກໝົກກັນ ຫຼາຍຄົນ. ເບິດຫ້າໜ່ວຍແລ້ວ ໜ່ວຍສຸດທ້າຍແລ້ວ ບໍ່ໄຫວເລີຍ ແຕ່ແຊບ. ດຽວກິນໂຊຄຳສຸດທ້າຍ. ຄລິບຕໍ່ໄປເນາະ ອັນນີ້ກໍພໍໄວ້ສ່ຳນີ້ກ່ອນ.